ວັນທີ 26 ພະຈິກ 2025 ນີ້ ຢູ່ທີ່ຫໍພິພິທະພັນປະຫວັດສາດກອງທັບ ໄດ້ເປີດງານວາງສະແດງຮູບພາບມູນເຊື້ອສາມວັນປະຫວັດສາດສຳຄັນຂອງຊາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໂດຍການເປັນປະທານຂອງສະຫາຍ ພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະນຳຫ້ອງວ່າການສູນກາງພັກ, ຄະນະພັກ, ຄະນະບັນຊາ, ກອງບັນຊາການ, ວິທະຍາຄານ, ກົມກອງ, ໂຮງຮຽນ, ພ້ອມດ້ວຍຄູອາຈານ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ສະຫາຍ ພົນຈັດຕະວາ ແກ້ວສຸວັນ ຜາງພິລາວົງ ຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ໄດ້ລາຍງານການກະກຽມໃນການວາງສະແດງຮູບພາບບັນດາເນື້ອໃນ ແລະ ຮູບພາບຕ່າງໆ ທີ່ນຳມາຈັດວາງສະແດງນັ້ນ, ຄະນະຮັບຜິດຊອບ ແລະ ວິຊາການກ່ຽວຂ້ອງໄດ້ເຄື່ອນໄຫວຊອກຄົ້ນຮູບພາບ ແລະ ຂໍ້ມູນຕ່າງໆ ຈາກບັນດາປຶ້ມວາລະສານ, ໜັງສືພິມ, ຫໍສະໝຸດກອງທັບ, ຫໍພິພິທະພັນປະຫວັດສາດ ແລະ ບັນດາເອກະສານຕ່າງໆ ຈາກພາຍໃນ ແລະ ນອກກອງທັບ, ກະກຽມແຜນຜັງ ຫຼື ຮູບແບບການວາງສະແດງ, ຈັດແບ່ງຫົວຂໍ້ ແລະ ບັນຈຸເຂົ້າປາໂນວາງສະແດງ, ໂດຍຜ່ານການກວດກາຊີ້ນຳ ແລະ ຄວາມເປັນເອກະພາບຂອງອະນຸກຳມະການເນື້ອໃນແຕ່ລະໄລຍະ. ຮູບພາບທີ່ນຳມາຈັດວາງສະແດງໃນຄັ້ງນີ້ມີຈຳນວນ 516 ຮູບ, ໄດ້ຈັດຕັ້ງພະນັກງານບັນຍາຍນຳທ່ຽວຊົມຮູບພາບຈາກຫໍພິພິທະພັນປະຫວັດສາດກອງທັບ, ສາມາດບັນຍາຍນຳທ່ຽວໄດ້ທັງພາສາລາວ, ພາສາຫວຽດນາມ ແລະ ພາສາອັງກິດ. ຂອບເຂດຈັດວາງສະແດງຮູບພາບຄັ້ງນີ້ແບ່ງອອກເປັນສອງເຂດຄື ເຂດທີ 1 ຈັດວາງຢູ່ດ້ານໃນ ແລະ ເຂດທີ 2 ຈັດວາງສະແດງຢູ່ດ້ານໜ້າຫໍພິພິທະພັນ. ການຈັດວາງສະແດງຮູບພາບຈະດຳເນີນໄປເປັນເວລາ 25 ວັນ, ນັບທັງວັນເສົາ, ວັນອາທິດ, ເຊິ່ງເລີ່ມຕົ້ນແຕ່ມື້ເປີດວັນທີ 26 ພະຈິກ, ຈະດຳເນີນໄປຮອດວັນທີ 20 ທັນວາ 2025 ຈຶ່ງຈະປິດການສະແດງຢ່າງເປັນທາງການ. ໂອກາດນີ້ ສະຫາຍ ພົນໂທ ວົງສອນ ອິນປານພິມ ໄດ້ມີຄຳເຫັນກ່າວເປີດງານວາງສະແດງຮູບພາບໃນຄັ້ງນີ້ວ່າ, ການຈັດຕັ້ງວາງສະແດງຮູບພາບປະຫວັດສາດແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຮູບພາບປະຫວັດມູນເຊື້ອຂອງປະທານໄກສອນ ພົມວິຫານ ໃນຄັ້ງນີ້ ແມ່ນມີຄວາມໝາຍສຳຄັນຍິ່ງ. ນອກຈາກເປັນການທົບທວນຫວນຄືນ, ຈົດຈຳລຳລຶກເຖິງຜົນງານ, ມູນເຊື້ອ ແລະ ໄຊຊະນະຂອງການປະຕິວັດລາວ, ການປົກປັກຮັກສາ ແລະ ພັດທະນາປະເທດຊາດ, ບຸນຄຸນວີລະກຳອັນລ້ຳເລີດຂອງວີລະບຸລຸດແຫ່ງຊາດລາວ ທີ່ໄດ້ເສຍສະຫຼະປະກອບສ່ວນອັນໃຫຍ່ຫຼວງໃຫ້ແກ່ປະເທດຊາດ, ຍັງເປັນການໂຄສະນາເຜີຍແຜ່, ສຶກສາອົບຮົມ, ປຸກລະດົມໃຫ້ບັນດາຊັ້ນຄົນໃນທົ່ວສັງຄົມ ແລະ ເພື່ອນມິດສາກົນ, ໂດຍສະເພາະນາຍ ແລະ ພົນທະຫານ, ປະຊາຊົນລາວບັນດາເຜົ່າ ໄດ້ຮັບຮູ້ເຂົ້າໃຈເລິກເຊິ່ງຕໍ່ຜົນງານ ແລະ ໄຊຊະນະ ປະຫວັດມູນເຊື້ອຂອງຊາດ, ຂອງພັກ, ຂອງວີລະບຸລຸດແຫ່ງຊາດ. ໃນພິທີ, ຄະນະປະທານຍັງໄດ້ໃຫ້ກຽດຕັດແຖບຜ້າເປີດງານວາງສະແດງຮູບພາບ ໃນໂອກາດສະເຫຼີມສະຫຼອງສາມວັນປະຫວັດສາດປີ 2025 ຢ່າງເປັນທາງການ ແລະ ພ້ອມດຽວກັນນັ້ນຍັງໄດ້ທ່ຽວຊົມຮູບພາບອີກດ້ວຍ. ການວາງສະແດງຮູບພາບຄັ້ງນີ້ເພື່ອເປັນການເປີດກວ້າງ, ບໍ່ໄດ້ມີການຈຳກັດຜູ້ເຂົ້າຊົມ, ຈຶ່ງຂໍເຊີນຊວນຄະນະນຳບັນດາສຳນັກງານ, ອົງການຈັດຕັ້ງພັກລັດ ແລະ ບັນດາກະຊວງ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນທຸກຊັ້ນຄົນຢູ່ນະຄອນຫຼວງວຽງຈັນ ແລະ ຕ່າງແຂວງ, ຕະຫຼອດຮອດນັກທ່ອງທ່ຽວຊາວລາວ ແລະ ຕ່າງປະເທດ ເຂົ້າທ່ຽວຊົມຕາມວັນເວລາທີ່ກຳນົດໄວ້.